ທຸກຄົນ ຜູ້ໃດຢາກກິນຫົວສິງໄຄກໍມາບ້ານສາວສຸກເດີ ມາເຮືອນສາວສຸກເດີ ສາວສຸກກໍຊິໄປເອົາໃຫ້ ບັກຫຼາຍໆ. ເມືອກິນເຂົ້າ ເມືອກິນເຂົ້າແລ້ວກະຊິໄປນຳແມ່ຄືເກົ່າ. ໃຜຢາກກິນກະມາໄດ້ເດີ ແບບຫົວສິງໄຄນີ້ບັກຫຼາຍໆເລີຍ ຢູ່ໄຮ່ສາວສຸກທຸກຄົນ. ແບບເຮົາຊິກິນແບບໃດກະໄດ້ເລີຍ. ຜູ້ໃດຢາກຂາຍກະມາເອົາເດີ. ໄດ້ແຫຼະວ່າ ຄັນວ່າເຮົາຢູ່ໄກກັບເມືອງນະ ໄປຂາຍເພື່ອຊິໄດ້ຊື້ແປ້ງນົວ ຫຼື ເກືອລະ ໄດ້ສ່ຳນັ້ນແຫຼະທຸກຄົນ. ແບບເວລາເຮົາກິນຫຍັງນະ ເວລາເຮົາກິນທຸກຄົນ ແບບມັນເຜັດໆນະ ແຊບ. ມາກິນບໍ່ ຍັງບໍ່ອອກເລີຍ. ກິນໝີ່ເດີທຸກຄົນ ຈາໄວໆ ມາໂຕະເດີ ຈາຣອຍມາໂຕະເດີ ຜູ້ໃດຢາກຈາ ນີ້ຈາດອນໂຕະກະເປີເດີ ເປີສຸກເດີ ເອົາເລື້ອຍໆນະ ມາກັນ ເຮັດເປາະແບບ ເຮັດໂອນມາກະບັດບາຍກີ້ຈາ. ສະໄລ ເຊີນ ດູມີປາງທີ່ ມື້ວານນີ້ທຸກຄົນ ສາວສຸກກະເກັບໝາກແຕງໂມແລ້ວ ເອົາມາຕົ້ມ ແຕງໂມນ້ອຍໆນະ. ເບັດແຕງໂມນ້ອຍໆນະ ເຮົາຕົ້ມແຊບທຸກຄົນ. ແຕ່ສາວສຸກກໍບໍ່ໄດ້ຖ່າຍຄລິບເລີຍ ເພາະວ່າແມັກໂທລະສັບສາວສຸກນະ ໂທລະສັບສາວສຸກມັນກໍບໍ່ງາມນະ. ບາງມື້ກໍໄດ້ຖ່າຍ ບາງມື້ກໍບໍ່ໄດ້ຖ່າຍ. ເຄື່ອງຈຳບໍ່ໄດ້ພຽງພໍທຸກຄົນ. ອີ່ມແລ້ວທຸກຄົນ ຕອນນີ້ສາວສຸກກໍອີ່ມແລ້ວ ຕອນນີ້ສາວສຸກກໍອີ່ມແລ້ວ ເອັຟຊີທຸກຄົນ. ຜູ້ໃດຢາກກໍມາໄດ້ເດີ ຢູ່ເຮືອນເດີ. ແລ້ວຕອນນີ້ສາວສຸກກໍຊິລ້າງຖ້ວຍກ່ອນ. ຕອນນີ້ສາວສຸກກໍຊິລ້າງຖ້ວຍກ່ອນ. ເດີທຸກຄົນ. ລ້າງຖ້ວຍກໍລ້າງທຳມະດາ. ແລ້ວ ເປັນໝູ່ບ້ານສຸກໆ ກໍປະມານນີ້ແຫຼະທຸກຄົນ. ໂອ້ ທຸກຄົນ ອາກາດຮ້ອນແຮງເດ້. ສຸກໆ ກໍລ້າງຖ້ວຍແລ້ວທຸກຄົນ. ກິນເຂົ້າກິນນ້ຳແລ້ວທຸກຄົນ ຕອນນີ້ນະ ຕອນນີ້ກໍພັກຜ່ອນ ຊິປັດເຮືອນ. ເອົາທຸກຄົນ ຕອນນີ້ກໍປັດເຮືອນປັດຊານແລ້ວ ຕອນນີ້ກໍສາວສຸກກໍກິນເຂົ້າກິນນ້ຳແລ້ວທຸກຄົນ ກໍຊິພັກຜ່ອນອີກທຸກຄົນ. ຄືມັນຢາກນ້ຳຕະຫຼອດທຸກຄົນ. ສາວສຸກກິນສົ້ມບໍ່ໄດ້ ແຕ່ວ່າສາວສຸກຢາກກິນສົ້ມ ຕອນນີ້ນະ ສາວສຸກກໍຈຳເປັນບໍ່ໄດ້ກິນສົ້ມ ຢ້ານ ໂອ້ຍ ບໍ່ໄດ້ກິນ. ຖ້າວ່າເຂົາສູດອອກແລ້ວ ອີຫຍັງ ໝໍເນາະ ເຂົາເປັນໝໍແລ້ວກໍເຂົາມາເປົ່າໃຫ້ຕາເຮົາເນາະ ເພາະວ່າຕາສາວສຸກເຮົາກໍເບິ່ງແບບບໍ່ໄດ້ຄ່ອຍແຈ້ງປານໃດ ຫຼືວ່າເຂົາເປົ່າໃຫ້ແສງທີ່ບໍ່ດີຫັ້ນນະ ໃນຕາເຮົານະ ໃຫ້ມັນອອກເບິດ ແຕ່ວ່າເຮົາຕ້ອງໃຫ້ເງິນ ແລ້ວກະໃຫ້ສິນ ແລ້ວກະໃຫ້ແຂທຸກຄົນ ສາທຸແຂ. ແຕ່ວ່າຮູ້ສຶກວ່າຊິເອົາທີ່ໃຫ້ເຂົາສຸດທີ່ວ່າ ແຕ່ສຸກກໍບໍ່ຮູ້ຄືກັນ ແຕ່ວ່ານັ້ນນະທຸກຄົນ ແຕ່ວ່າສຸກກໍຍັງບໍ່ທັນມີອີ່ຫຍັງທຸກຄົນ ກໍເລີຍວ່າມື້ນີ້ ແລ້ວກະບໍ່ຮູ້ວ່າສາວສຸກກໍຊິໄດ້ບໍ່ທຸກຄົນ ຊິໄດ້ບໍ່ເງິນ ຄືວ່າແຈກເງິນນະ ໃຫ້ເລັກໆນ້ອຍໆແຫຼະເນາະ ແຕ່ວ່າຄືສຳຄັນກໍຄືວ່າ ເອົາສິນ ແລ້ວກະແຂທຸກຄົນ ສ່ຳນັ້ນກະດີແລ້ວ ແຕ່ຫຍັງກະບໍ່ມີແຫຼະທຸກຄົນ ແບບເວລາບໍ່ສະບາຍກະມີແຕ່ເອົາສິນຕະຫຼອດທຸກຄົນ ກະເຮົາບໍ່ໄດ້ຕຳສິນ ຊ່ວງນີ້ອີ່ແມ່ສຸກກະບໍ່ໄດ້ຄ່ອຍຕຳ ເພາະວ່າຕອນນັ້ນສາວສຸກ ຖືວ່າສາວສຸກກະຕຳສິນບໍ່ໄດ້ເປັນ ແຕ່ວ່າສາວສຸກກະເຄີຍຕຳ ເຄີຍຕຳຄືກັນ ເຄີຍຕຳແບບ ຖືວ່າສາວສຸກກະຊິບໍ່ເກັ່ງແບບ ຖືວ່າຊິບໍ່ຮູ້ຫຼາຍ ແຕ່ວ່າສາວສຸກກະ ບ່ອນໃດກະສາວສຸກ ຢູ່ກະສາວສຸກກະເປັນຄືກັນແຫຼະທຸກຄົນ ແຕ່ວ່າບໍ່ໄດ້ເປັນຫຼາຍ ແບບຄືວ່າ ຄືແບບ ຄືສາວສຸກເວົ້າກະແບບມັນແບບບໍ່ໄດ້ອອກເລີຍທຸກຄົນ ກໍເລີຍວ່າ ເຮົາບໍ່ໄດ້ມີເງິນນະ ຄັນວ່າເຮົາມີເງິນເຮົາຊື້ ເອົາໄດ້ເຂົາເອີ້ນນະ ຝາຍ ໄດ້ເຂົາເອີ້ນນະ ກະເຮົາ ຄືວ່າແຕ່ໂບລານ ເຮົາມີແຕ່ເອົາເງິນ ແລ້ວກະມີແຕ່ເອົາສິນ ແລ້ວກະໃຫ້ສຸເຈົ້າ ເຂົາເປັນ ເຂົາເປັນຈັ່ງໃດ ເຂົາເປັນຈັ່ງໃດ ເຂົາເປັນ ສຸກບໍ່ຮູ້ວ່າຊິເວົ້າແນວໃດ ບໍ່ເຂົ້າໃຈປານໃດ ເພາະວ່າສາວສຸກເວົ້າພາສາສາວສຸກເອງ ມັນຈະເຂົ້າໃຈຢູ່ ແຕ່ວ່າສາວສຸກຊິແປໃຫ້ FC ທຸກຄົນ ອາດຈະບໍ່ ບັນຍາຍໃຫ້ທຸກຄົນ ເພາະວ່າສາວສຸກກະເວົ້າພາສາລາວບໍ່ຄ່ອຍ ບໍ່ຮູ້ກັນໄດ໋ວ່າເອັຟຊີທຸກຄົນໄດ້ຍິນຊັດບໍ່ ສຽງສຸກຫັ້ນນະ. ບາງມື້ກະບາງຄົນກະບໍ່ໄດ້ຍິນເລີຍເດ້ ສຽງສຸກບອກວ່າ ຄືບໍ່ໄດ້ຍິນເລີຍສຽງສາວສຸກຫັ້ນນະ. ບາງມື້ກະໄດ້ຍິນຢູ່ ໄດ້ຍິນຊັດຢູ່ ບາງມື້ກະບໍ່ໄດ້ຍິນ. ທຸກຄົນ ຊ່ວງນີ້ຫັ້ນນະ ແບບສາວສຸກຫັ້ນນະ ໂຄດດຳແຮງ ແບບມັນດຳ ຄືດຳແທ້ ແບບອີ່ຫຍັງກະສາວສຸກບໍ່ໄດ້ໃຊ້ເລີຍທຸກຄົນ ເພາະວ່າບໍ່ມີເງິນຫັ້ນນະ ບໍ່ມີເງິນຈະຊື້ຄຣີມ ແລ້ວກະບໍ່ມີເງິນ ໃນໜ້າສຸກກະບໍ່ຄ່ອຍແຕ່ງປານໃດ. ມີກະ ມື້ກະໄດ້ໃຊ້ກັນແດດຢູ່ ມື້ກະບໍ່ໄດ້ໃຊ້. ສົມພໍແລ້ວ ບາງຄົນກະສົມພໍແລ້ວ ເຈົ້າບໍ່ມີ ຄັນວ່າເຈົ້າມີເຄື່ອງສຳອາງຫຼາຍໆ ລະຄືຊິດີ ຕອນນີ້ແບບຮູ້ສຶກແບບດີຂຶ້ນແລ້ວ ແຕ່ວ່າສາວສຸກນີ້ທຸກຄົນແບບດີຂຶ້ນແລ້ວ ສາວສຸກກະດີໃຈ ທຸກຄົນ ໂຄດດີໃຈເລີຍ. ນີ້ກະຢູ່ເຮືອນຄົນດຽວກະເຫງົາທຸກຄົນ ຖ້າວ່າມີໝູ່ກະໜ້າຈະບໍ່ໄດ້ເຫງົາທຸກຄົນ ຖ້າວ່າມີໝູ່ຢູ່ນຳກະຄືວ່າຊິດີແຫຼະເນາະ. ບາງມື້ສາວສຸກກະແບບ ຄົນທີ່ວ່າສາວສຸກຖ່າຍຄລິບໃນເຮືອນກະດີຢູ່ແລ້ວ ແຕ່ວ່າໄດ້ຖ່າຍຢູ່ນອກກະດີແລ້ວເນາະ. ມີຫຼາຍເອັຟຊີ ຈັກແນວໃດ ແຕ່ວ່າຊິເວົ້າ ແຕ່ວ່າກະບໍ່ຮູ້ຄືກັນວ່າຊິເວົ້າແນວໃດ. ທຸກຄົນ ມື້ວານນີ້ທຸກຄົນ ສາວສຸກບໍ່ຮູ້ກັນວ່າເປັນຫຍັງ ປົກກະຕິຫັ້ນນະ ແບບສາວສຸກບໍ່ໄດ້ເປັນແບບນີ້ ແຕ່ວ່າຢູ່ໆລະທຸກຄົນ ແບບມັນວິນຫົວຫັ້ນນະ ມັນວິນຫົວລະກະຊິລົ້ມເລີຍທຸກຄົນ ສາວສຸກຈົນຊິລົ້ມເລີຍ. ເຮົາກໍເຄີຍຄິດວ່າມັນເປັນແນວໃດວະ ມັນຄືວ່າເປັນແບບນີ້ ມັນຄືວ່າຊິລົ້ມເລີຍທຸກຄົນ. ນີ້ທຸກຄົນ ກະປະມານນີ້ແຫຼະ ຄົນລາວ ຊາວລາວບ້ານເຮົາກະມີແຕ່ເປັນຄົນໜ້າຮັກທຸກຄົນ ເປັນຄົນຈິດໃຈດີ ເປັນຄົນ ມີແຕ່ຄົນດີແຫຼະທຸກຄົນ ມີແຕ່ຄົນງາມ ແຕ່ວ່າສາວສຸກບໍ່ໄດ້ງາມເດີຈ້າ. ແຕ່ວ່າເຖິງຊິບໍ່ງາມ ແຕ່ວ່າສາວສຸກກະດີ ແບບສາວສຸກກະເປັນຄົນໜຶ່ງທີ່ວ່າຄວາມເຂົ້າໃຈ ແລ້ວກະຄວາມແບບອົດທົນ ຄວາມລຳບາກ ຄວາມທຸກຕົວເອງ ແລ້ວກະແບບ ເອົາໄດ້ ສາວສຸກກະຊິວ່າປະມານນີ້ແຫຼະ. ສາວສຸກບໍ່ໄດ້ອອກໄປໃສທຸກຄົນ ເພາະວ່າບໍ່ມີຄົນຢູ່ເຮືອນຫັ້ນນະ ບໍ່ມີຄົນຢູ່ເຮືອນ ແລ້ວກະແບບເຖິງວ່າເຮົາຊິບໍ່ມີເງິນທອງອີ່ຫຍັງຕ່າງໆ ແຕ່ວ່າເຮົາປະເຮືອນຕົວເອງບໍ່ໄດ້ທຸກຄົນ. ແບບຄັນວ່າເຮົາມີກຸນແຈ ເຮົາລັອກ ແລ້ວກະໜ້າຈະດີກວ່າ. ແຕ່ນີ້ຊິລັອກແນວໃດທຸກຄົນ ເບິ່ງປະຕູ ສາວສຸກຄືຊິດີເນາະທຸກຄົນ. ຕອນນັ້ນຖືວ່າສາວສຸກກະບໍ່ໄດ້ຂາວປານໃດ ແຕ່ວ່າສາວສຸກກະໜ້າຈະດີທຸກຄົນ. ແຕ່ວ່າຊ່ວງນີ້ນະ ສາວສຸກກະແບບ ໜ້າສາວສຸກແບບ ມັນກະ ສິວສາວສຸກມັນກະຊິລົງແລ້ວທຸກຄົນ. ຕອນນັ້ນສາວສຸກແບບສິວກະແບບມັນອອກຫຼາຍ ເວລາແພ້ທຸກຄົນ ຮູ້ກັນນະທຸກຄົນ. ມີໃຜແດ່ເຄີຍເປັນແບບຂ້ອຍນະ ມັນຄັນ ຄັນແທ້ຄັນວ່າ. ບາງຄົນທີ່ວ່າມັນ ຄືວ່າມີບາງຢ່າງທີ່ເຮົາແພ້ ຫຼືວ່າເຮົາແພ້ອາຫານ ຫຼືວ່າເຮົາແພ້ເຄື່ອງສຳອາງ ຫຼືວ່າເຮົາແພ້ເສື້ອຜ້າທີ່ເຮົາໃຊ້. ແຕ່ວ່າສາວສຸກບໍ່ໄດ້ເຂົ້າໃຈປານໃດນະ ແບບມັນຄັນແທ້ຄັນວ່າ ຈົນຢູ່ບໍ່ໄຫວທຸກຄົນ ອົດບໍ່ໄຫວເລີຍທຸກຄົນ. ມັນຄືຊິຄັນແທ້ ອັນນີ້ມັນກະ ມັນໄດ້ຄັນແລ້ວທຸກຄົນ ແຕ່ວ່າ ເພາະວ່າເວລາເຮົາຊິນອນນະ ຄັນແທ້ຄັນວ່າທຸກຄົນ. ສາວສຸກບໍ່ຮູ້ຄືກັນນະທຸກຄົນ ມັນຊິເປັນແນວໃດ. ທຸກຄົນ ມັນເປັນເມັດນ້ອຍໆ ນ້ອຍໆ ແລ້ວກໍມັນຄັນແຂນ ອັນນີ້ມັນກໍລົງເລີຍທຸກຄົນ ມັນບໍ່ໄດ້ອອກເດ້ ແຕ່ວ່າບາງມື້ມັນອອກ ບາງມື້ມັນບໍ່ໄດ້ອອກ ແມ່ນວ່າມັນຊິອອກຕະຫຼອດ ແມ່ນ ຂ້ອຍຢາກຮູ້ຄືກັນວ່າມັນເປັນແບບນີ້ ວ່າມັນເປັນແບບໃດ ຂ້ອຍຢາກຮູ້ຄືກັນວ່າມັນຊິເປັນແນວໃດ ອາດຈະມີເລື່ອງບາງຢ່າງ ອາດຈະມີເລື່ອງບາງຢ່າງທີ່ວ່າເຮົາບໍ່ໄດ້ເຂົ້າໃຈ ທີ່ວ່າສາວສຸກນະມັກ ສຳລັບໂຕສາວສຸກມັກແພ້ງ່າຍ ແລ້ວກະເວລາເຮົາໃສ່ເສື້ອຜ້າ ແພ້ ແລ້ວກະເວລາເຮົາກິນຂະໜົມ ຫຼືວ່າຂະໜົມທີ່ວ່າກິນບໍ່ໄດ້ ກໍຖືວ່າມັນຊິແພ້. ແຕ່ວ່າສາວສຸກຈຳບໍ່ໄດ້ ຈຳບໍ່ໄດ້ ບໍ່ຮູ້ວ່າອີ່ຫຍັງ ສິ່ງທີ່ເຮົາ ສິ່ງທີ່ກິນບໍ່ໄດ້ນັ້ນຄືຫຍັງ ສາວສຸກກໍຈຳບໍ່ໄດ້ນະຕົວເອງ. ແຕ່ວ່າເວລາກິນນະ ແຕ່ວ່າກໍຢາກກິນຢູ່ເດ້ ອີ່ຫຍັງທີ່ແພ້ກໍຢາກກິນຢູ່ ກິນແລ້ວກໍຄັນ ແລ້ວບັດນີ້ນະ ໂອ້ ແບບນີ້ແຫຼະ ສາວສຸກກໍແບບລຳບາກກັບຕົວເອງອະທຸກຄົນ ແບບດູແລສຸຂະພາບຕົວເອງ. ເຮີ້ຍ ຕູບຕຽກອີ ມັນກະແຈແມ່ຕຽກ. ທຸກຄົນ ບໍ່ໄດ້ຄິດເລີຍເດ້ວ່າຫຼານສາວສຸກຫັ້ນນະ ວ່າຊິເອົາອີ່ຫຍັງ ເອົາລົດ ແລ້ວກະແບບມາ ແລ້ວກະເອີ້ນຕາກທຸກຄົນ ເອົາມາຕາກ ແຂ່ງ ແຂ່ງລົດເກົ່າ ລົດເກົ່າອີ່ພໍ່ສາວສຸກ ລົດເກົ່າອີ່ພໍ່ສາວສຸກນະທຸກຄົນ. ຄັນວ່າອີ່ພໍ່ສາວສຸກເຫັນນະ ຄືວ່າຊິຮ້າຍເດ້ນີ້ນະ ທຸກຄົນ ວ່າຄິດວ່າສາວສຸກລ້ຽງຫຼານ ບໍ່ໄດ້ເບິ່ງເນາະ ອັນນີ້ນະ. ໂອ້ ທຸກຄົນ ແຕ່ວ່າຫຼານສາວສຸກກໍແບບກິນຢູ່ຕາລ່າງ ທຸກຄົນ ບໍ່ໄດ້ຢູ່ເຮືອນເດ້ ກິນເຂົ້າແລ້ວກໍຢູ່ຕາລ່າງ ສ່ວນອ້າຍຫຼານສາວສຸກກໍແບບອ້າຍກຸກເນາະ ລ້ຽງແບ້ ກັບລູກນ້າສາວ ນ້າບ່າວສາວສຸກເອງ ທຸກຄົນກໍມາຢູ່ເຮືອນສາວສຸກ ແລ້ວກໍແບບມາລ້ຽງແບ້ ແລ້ວກໍບາງມື້ກໍລ້ຽງງົວ ບາງມື້ກໍລ້ຽງແບ້ ທຸກຄົນກໍລ້ຽງ ມາຊ່ອຍ ແບບຊ່ອຍແບບນັ້ນ ແບບບໍ່ຢາກຢູ່ບ້ານ ແລ້ວກໍບໍ່ຢາກຮຽນໜັງສືແບບນັ້ນ. ແຕ່ວ່າຢູ່ເຮືອນຂ້ອຍນີ້ແຫຼະ ຂ້ອຍ ເວລາຂ້ອຍວ່າງແລ້ວກະຂ້ອຍເອົາປຶ້ມອ່ານ ແລ້ວຂ້ອຍກະມາບອກ ແລ້ວກະມາບອກຄ່າວໆ ບາງມື້ກະແບບນະ ບອກຫັ້ນນະ ຈົນເມື່ອຍເນາະ ຂ້ອຍບອກວ່າແບບນີ້ແຫຼະ ຂ້ອຍຢາກໃຫ້ພວກເຈົ້າຮຽນໜັງສື ແຕ່ວ່າບໍ່ໄດ້ພາກ ຄັນວ່າເຂົາ ຄັນວ່າຮອດເດືອນ 9 ນີ້ແລ້ວກະຮຽນໜັງສືເດີ ຮຽນຢູ່ນີ້ກະໄດ້ ຂ້ອຍຊິບອກໃຫ້ ຂ້ອຍບອກວ່າ ຂ້ອຍກະບໍ່ໄດ້ເປັນປານໃດຫັ້ນແຫຼະ ຕອນນັ້ນກະຂ້ອຍແບບເຈົ້າຫັ້ນແຫຼະ ແບບຊຸມເຈົ້າຫັ້ນແຫຼະ ແບບຂ້ອຍບໍ່ໄດ້ມັກຮຽນຄືກັນເດ້. ຂ້ອຍນະ ຄືເປັນຄົນໜຶ່ງທີ່ວ່າ ຕອນຂ້ອຍຮຽນໜັງສືທຸກຄົນ ແບບຂ້ອຍບໍ່ຮູ້ອີ່ຫຍັງເລີຍເດ້ ຊື່ຕົວເອງກໍຂ້ອຍບໍ່ຮູ້ເດ້ວ່າອີ່ຫຍັງ ຂ້ອຍບອກວ່າ ສະຫຼະອີ່ຫຍັງນະ ຂ້ອຍບໍ່ຮູ້ເດ້ວ່າ ໄດ້ເຂົາຮຽນແນວໃດ ເຂົາຊິແນວໃດ ເຂົາກໍຊິອ່ານ ໂອ້ ມີແຕ່ຄູເອົາໄມ້ແລ້ວກໍມາຕີ ຕີ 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 ຕີມືເຮົາ ແລ້ວກໍ ໂອ້ ມີແຕ່ນັ່ງ ນັ່ງຊື່ໆເລີຍເນາະ. ຄູບອກວ່າ ນີ້ແຫຼະ ຄົນບໍ່ໄດ້ເບິ່ງນະ ຄົນບໍ່ໄດ້ເບິ່ງປຶ້ມອ່ານ ບໍ່ໄດ້ຮຽນ ບໍ່ໄດ້ຕັ້ງໃຈຮຽນ ກໍແບບນີ້. ຂ້ອຍບອກວ່າ ຂ້ອຍເປັນເດ້ຄູ ຂ້ອຍເປັນຄືກັນ ແຕ່ວ່າຂ້ອຍລືມ. ໂອ້ ຈັກເປັນຄົນລະຢ່າງ. ເປັນຄົນໜຶ່ງທຸກຄົນ ຕອນນັ້ນນະ ຕອນສະໄໝທີ່ສາວສຸກຮຽນໜັງສື ແລ້ວກະແບບວ່າສາວສຸກຕອນນ້ອຍໆນະກະມັກຢ້ານ ໃຜໆກະຢ້ານເບິດທຸກຄົນ ນອກຈາກຄູແລ້ວກະຢ້ານເບິດ ຄູແລ້ວກະປະມານອາທິດໜຶ່ງ ແລ້ວກະສາວສຸກກະເລີ່ມຊິໃຈກ້າກັບຄູແລ້ວທຸກຄົນ ເລີ່ມໃຈກ້າກັບຄູແລ້ວ ເພາະວ່າສາວສຸກກະບໍ່ໄດ້ເຄີຍເວົ້າ ບໍ່ໄດ້ເຄີຍໃຫ້ຄູຜິດຫວັງກັບສາວສຸກ ຕອນນັ້ນນະກະແບບບໍ່ຮູ້ເນາະວ່າ ເວລາຄູບອກວ່າ ສາວສຸກອອກມາຮ້ອງເພງແດ່ ເພງອີ່ຫຍັງ? ເຂົາວ່າເພງຫຍັງກະໄດ້ ໂອ້ ເພງລາວ ຫຼືວ່າເພງໄທ ເຂົາບອກວ່າຂ້ອຍເປັນເພງໄທເດ້ ໂອ້ ຈະ ຄູບອກວ່າ ຂະໜາດເພງລາວກະຍັງບໍ່ເຂົ້າໃຈ ກະຊິເປັນເພງໄທແນວໃດ? ເອົ້າ ເຂົາບອກວ່າເຮົາຮ້ອງ ເຂົາບອກກັບອາຈານ ກັບຄູວ່າ ຄູ ຂ້ອຍຮ້ອງເພງຄວາມຮັກໄດ້ບໍ່? ໃຫ້ຄູຟັງ. ໂອ້ຍ ຄູບອກວ່າ ຈັກເປັນຄົນອີ່ຫຍັງເນາະ ສາວສຸກນີ້ ຕະຫຼົກແທ້ ບໍ່ໄດ້ ຂະໜາດແບບນັກຮຽນຫຼາຍໆຄົນກະຫົວຂ້ອຍແບບ ໂອ້ຍ ສາວສຸກນີ້ຊິອາຍແລ້ວບໍ່ບັດນີ້ນະ ອາຍໝູ່ແລ້ວບັດນີ້ນະ ບໍ່ເປັນກະຢາກຮ້ອງເພງ ເພງຫຍັງ? ຄູບອກເພງຫຍັງ? ໂອ້ ເພງຫຍັງກະໄດ້ເດີ ເຂົາບອກ ເພງ FC ທຸກຄົນມາຟັງນຳກັນເດີ ວ່າສາວສຸກຊິຮ້ອງເພງໃດ ຮ້ອງແບບທີ່ວ່າເຮົາຮ້ອງແບບ ຄືວ່າ ອ້າຍຈາກໄປຫັ້ນນະ ແນວນັ້ນ. ໂອ້ ຄູຈົນຫົວເລີຍຄືກັນເດ້ ຄູວ່າ ໂອ້ຍ ສາວສຸກນີ້ຕັ້ງຕະຫຼົກອີ່ຫຼີທຸກຄົນ. ຫຼັງຈາກນັ້ນ ບາງຄົນກະຮ້ອງເພງສາວລາວເນາະ ເພງຊາ ເພງລາວເຮົາເອງ ແຕ່ສາວສຸກກະບໍ່ເປັນເດ້ ຕອນນັ້ນກະເປັນຄືກັນ. ຈາກນັ້ນກະສາວສຸກກະຮ້ອງເພງລາວ ຮ້ອງເພງລາວທຸກຄົນ ບອກວ່າ ຄືບອກວ່າ ຄັນສາວສຸກເປັນຫັ້ນນະ ຄືວ່າ ຄືຊິມ່ວນເດ້ ສາວສຸກເຈົ້າຮ້ອງເດ້. ວ່າມ່ວນບໍ່? ຄັນມ່ວນນະ ຂ້ອຍຊິຮ້ອງອີກເດ້. ໂອ້ຍ ບອກວ່າບໍ່ຕ້ອງຮ້ອງອີກ ໃຫ້ຄົນອື່ນຮ້ອງນີ້ແຫຼະ. ເອົ້າ ຄືວ່າມ່ວນ ແຕ່ວ່າບໍ່ຢາກຟັງ. ຄູບອກວ່າ ແມ່ນວ່າບໍ່ຢາກຟັງ ແຕ່ວ່າໃຫ້ໝູ່ອີກຮ້ອງນະ. ເຂົາບອກວ່າແນວນັ້ນ. ນີ້ກໍຄືຫ້ອງນອນສາວສຸກເອງທຸກຄົນ. ສາວສຸກກໍມັກເລົ່າເລື່ອງແຕ່ວ່າ ແບບຕອນນ້ອຍໆຫັ້ນນະ ແບບເຮົາມັກຮຽນ ຕອນເຮົາບໍ່ຢາກຮຽນໜັງສື ມັນຄືຫຼານສາວສຸກແຫຼະທຸກຄົນ. ນີ້ກໍບໍ່ຮູ້ໜັງສືອີ່ຫຼີ. ສິ່ງທີ່ສາວສຸກຂາດບໍ່ໄດ້ກໍຄືເລັບ. ຂາດບໍ່ໄດ້ເລີຍ ເປັນເພີ່ມຄວາມສວຍຄວາມງາມແຫຼະທຸກຄົນ. ທຸກຄົນ FC ທຸກຄົນ ຕອນສະໄໝເບິ່ງ ຕອນສາວສຸກຍັງນ້ອຍ ມັກໃສ່ແບບນີ້ ໃສ່ແບບວ່າ ທີ່ພໍ່ຊື້ໃຫ້ຕະຫຼອດ ແຕ່ວ່າຊື້ໃຫ້ບໍ່ແມ່ນແບບນີ້ເດ້ ແບບນີ້ເດ້ ກໍໃສ່ ໃສ່ແບບນີ້ ແຕ່ວ່າຕອນຂ້ອຍ ຕອນນັ້ນກະປະມານ ຜົມຂ້ອຍກະສູງທຸກຄົນ ສູງກະຄືຍາວກະຍາວ ງາມກະງາມ ສ່ຳນີ້ເດ້ ປະມານນີ້ແຫຼະ ໂຄດງາມເລີຍ ໃຜໆກະຍອມ ໃຜໆກະໃຫ້ມັນງາມ ໃຫ້ມັນງາມຜົມອະ ແຕ່ວ່າຂ້ອຍຕັດຕະຫຼອດ ຂ້ອຍຕັດຕະຫຼອດ ຂ້ອຍຕັດສັ້ນໆເລີຍ ຂ້ອຍເວົ້າວ່າ ຂ້ອຍຢ້ານສະຜົມ ແລ້ວກະຂ້ອຍຢ້ານຫວີຜົມ ຜົມສັ້ນວ່າງ່າຍ ເທົ່ານັ້ນ ຄືວ່າຕັດແລ້ວກະມັນບໍ່ງາມ ແລ້ວກະສະຜົມກະສະຕະຫຼອດຜົມນະ ໃຫ້ມັນຍາວໄວ ມັນຊິຍາວໄວກະໄດ້ ແຕ່ວ່າຜົມງາມ ແນວໃດກະງາມ ອັນນີ້ນະ ເບິ່ງເບິດ ເບິ່ງເບິດຜົມສາວສຸກ. ເອົາ FC ທຸກຄົນ ຜູ້ໃດຢາກເຫັນຄລິບຕໍ່ໄປກະຝາກກົດໄລກົດແຊເດີ ຝາກຕິດຕາມເດີ. ຄລິບນີ້ກະສາວສຸກກະຂໍປິດຄລິບສ່ຳນີ້ກ່ອນ ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊເດີ ຝາກກຳລັງໃຈໃຫ້ສາວສຸກເຮັດຄລິບຕໍ່ໄປທຸກຄົນ. ບາຍບາຍ.